ລະດູໜາວ ບໍ່ໜາວປານໃດບໍ່ອ້າຍເນາະ? ອໍ ກະ ໜາວບໍ່? ຖືວ່າບໍ່ໜາວກໍໜາວຫັ້ນແຫຼະ ໜາວ. ໃສ່ໝອນຕົວນີ້ບໍ່? ໝອນ ເອີ ໝອນແຫຼະ. ໂອ້ ປ້າ ຫໍ່ຖົງຢາງ. ເອີ ໝອນຖົງຢາງ. ຄັນບໍ່ຫໍ່ມັນເຫຍໜຽວ. ໂອ້ ແມ່ງກະທ່ອມເນີ້ຍ ອະໄລ. ບ່າວເງັດເປັນຄົນຕະຫຼົກ ບ່າວເງັດ ແຕ່ວ່າກະເຫັນໃຈຊີວິດຂອງເພິ່ນ. ຫົວໜ້າເຫັນລະເທື່ອນີ້ນະ ຕາມ ຈັກຄືທຸກຫຼືວ່າລວຍກໍບໍ່ຈັກແລ້ວນີ້. ອໍ ພວກເຮົາກໍຂີ່ລົດມາຮອດ ມາຮອດນີ້ແລ້ວ ເຮືອນຂອງ ແມ່ນ ບ່າວເງັດ. ໂດຍ ແມ່ນລະ ແມ່ນລະ. ອໍ ຂອງເພິ່ນນີ້ລະ ເຮືອນຊານນີ້ລະ. ເຮືອນຂອງແມ່ ແມ່ກໍເສຍປີນີ້. ອໍ ແມ່ຂ້ອຍ ອ້າຍກໍເສຍປີນີ້ ໝົດສອງນະ. ອໍ ແມ່ລູກກັນ. ເມຍເຈົ້າມີບໍ່? ບໍ່ມີ ຍັງ. ຍັງແຕ່ເຫຼືອອ້າຍຄົນດຽວບໍ່? ເອີ ກັບນ້ອງຂ້ອຍເຫຼືອ. ໃນເຮືອນອັນນີ້ມີແຕ່ສອງຄົນ. ເອີ ສອງຄົນ ສາມກັບພີ່ເອື້ອຍ. ສາມກັບພີ່ເອື້ອຍ. ເຂົ້ານ້ຳຕຳປາກໍພໍຢູ່ພໍກິນຢູ່ບໍ່ອ້າຍ? ບໍ່ມີແຫຼະ ເທົ່ານັ້ນກໍບໍ່ມີ. ບໍ່ມີ. ເອີ ພໍຊ່ວຍກໍຊ່ວຍ. ເອີ ດຳລົງຊີວິດຄົນດຽວເນາະ. ເອີ ແມ່ນ ໂດຍ ແມ່ນລະ. ແຕ່ກ່ອນນ້ອງຂ້ອຍກໍຖືກວຽກສາລະວັດນະ. ອໍ ແຕ່ກ່ອນຫັ້ນ ອ້າຍ ແຕ່ກ່ອນຫັ້ນອາຊີບຫຼັກໆຂອງອ້າຍເຮັດຫຍັງແດ່? ແຕ່ກ່ອນກໍຢູ່ປະຊາຊົນນັ້ນແຫຼະ ບໍ່ມີຫຍັງ. ເອີ ປະຊາຊົນເຮົາ ເຮັດມີແຕ່ໄຮ່ນາ ເຮັດກາເຟ ປູກມັນ ບໍ່ມີຫຍັງ ໝົດວຽກ. ຖາມເພິ່ນກໍເຫັນ ເຮັດເຮືອນກີ້ນາຍຫັ້ນນຳເພິ່ນນະ ເວົ້າລ້ານປາຍບໍ່ໄດ້ຊ້ຳ ກະຢ່າ ບໍ່ວ່າ ພີ່ນ້ອງເອີຍ. ເຄີຍເຂົ້າວັດເຂົ້າວາບໍ່? ເຄີຍ ເຄີຍ ເອີ ວັດນັ້ນແຫຼະ ວຽກວັດລະເຮົາ ເຮົາເຮັດ ເອີ ນີ້ຄົນວັດລະຕົວນີ້ ເຮືອນວັດຕົວນີ້. ແມ່ນ ແມ່ນແຕ່ເຮົາຈະພາທຸກຄົນໄປເບິ່ງວິຖີຊີວິດຂອງອ້າຍ ການຢູ່ການກິນຢູ່ທາງໃນເຮືອນເພິ່ນ. ແມ່ນ ເນາະ ບ່າວຫຍັບເນາະ. ໄປ ໄປອ້າຍ ໄປ ເອີ ຂຶ້ນໄປເບິ່ງ ເບິ່ງຢູ່ເຮືອນເຮົາ ເຮົາບອກໄປເບິ່ງ. ອໍ ນີ້ຈະແມ່ນເຮືອນອ້າຍແງັດ. ເອີ ນີ້ແຫຼະເຮືອນ ບານຫຍັງນີ້ອ້າຍ? ບານກາເຟ. ເອີ ກາເຟນີ້. ອໍ ບານກາເຟ ກະລຶມ ເອົາ ເບິ່ງຜູ້ໃດ ໄປ ຂຶ້ນ ຂຶ້ນ ຫຼືຍັກຈະມັນອອກ ຂຶ້ນນຳກັນນັ້ນແຫຼະ ຂຶ້ນເບິ່ງຢູ່ເຮືອນ. ໜຶ່ງ ສອງ ແມ່ນບໍ່? ຂຶ້ນ ຂຶ້ນອ້າຍ ຂຶ້ນ. ໂອ້ ນີ້ລະເຮືອນ. ເອີ ນີ້ບໍ່? ເອີ ນີ້ລະຂຶ້ນ. ອໍ ຢູ່ຄົນດຽວບໍ່? ຢູ່ນຳນ້ອງ ນຳນ້ອງ. ເອີ ນຳນ້ອງສອງຄົນ. ເອີ ສອງຄົນເຮົາ. ເອີ ນ້ອງຫຼ້າ ນ້ອງຊາຍຫຼ້າ. ໂອ້ ນີ້ແນວລັອກບໍ່? ເບິ່ງ ເບິ່ງ. ເອີ ແນວລັອກ ຕົວນີ້ແນວລັອກ. ເອີ ລັອກ ລັອກ. ເອີ ອໍ ເອີ ເອີ ແມ່ນ ແລ້ວ ຄັກແນ່ເນາະ. ເອີ ເຮືອນອ້າຍນີ້. ເອີ ຂຶ້ນລົດ. ຢູ່ຄົນດຽວບໍ່ຢ້ານບໍ່? ຢູ່ນຳນ້ອງສອງຄົນ ສອງຄົນ. ອໍ ໂອເຄ ຂຶ້ນ ຂຶ້ນໄປ. ເອີ ຂຶ້ນ ຂຶ້ນ ຂຶ້ນ. ເອົາໄວ້ເກີບຢູ່ນີ້ກໍໄດ້. ເອີ ຢ້ານເປື້ອນເນາະ. ເພງ ຂຶ້ນ. ໂອ້ ນີ້ແຫຼະ ເຮືອນ ເຮືອນ ເຮືອນນະ. ໂອ້ ເຮືອນຊານ ຂຶ້ນໄດ້ ໄດ້. ນີ້ ນີ້ເບິ່ງ ພົບພໍ້ເພິ່ນເຮືອນ ນີ້ແຫຼະເຮືອນ ເຕົາໄຟ ເຕົາໄຟນະ. ອໍ ນີ້ ນີ້ບ່ອນຢູ່ ບ່ອນກິນ ເອີ ຢູ່ບ່ອນກິນນັ້ນແຫຼະ. ເອີ ກໍ ເອີ ໂອ້ ບໍ່ມີຫຍັງ. ເອີ ເບິ່ງແຫຼະ ສ່ຳນີ້ລະມີ. ເອົາ ເອົາ ຕັ້ງອ່າງນັ່ງ. ເອີ ເອີ ນັ່ງ ຢ່ານັ່ງ. ໂອ້ ເອີ ຫັ້ນແຫຼະ ຂອງກິນ. ເອີ ຂອງກິນ. ເອີ ແຕ່ດຶກດຳບັນ ນັ່ງອ່າງນັ່ງ. ຫອຍ ບໍ່ມີຫຍັງ. ເອີ ຫອຍ ຕົ້ມຫອຍ. ເອີ ນີ້ແຫຼະ. ໝໍ້ກະໂປະກະແປະກໍບໍ່ມີນະ. ເອີ ບໍ່ມີ. ນີ້ແຫຼະ ເບິ່ງໝົດ ໃສ່ໃນພຸ້ນກໍໄດ້ ເບິ່ງໄປພຸ້ນ ພຸ້ນເດ້. ເອີ ນີ້ ອັນນັ້ນ ແນວ ໄປເບິ່ງກ່ອນ ຈັກໜ້ອຍຈຶ່ງມານັ່ງຢູ່ນີ້. ເອີ ຫັ້ນແຫຼະ ອັນນັ້ນເຮືອນຄົວແຫຼະ ຕອນນັ້ນ. ອໍ ນີ້ເຮືອນໃຫຍ່ນະ. ເອີ ເຮືອນໃຫຍ່ແຫຼະນີ້. ໃຜຫັ້ນ? ອັນນີ້ນ້ອງຊາຍເຮົາ. ນ້ອງຊາຍ. ເອີ ໂອ້ ຢູ່ນຳເພິ່ນນັ້ນແຫຼະ. ເອີ ອໍ ຢູ່ນຳເພິ່ນນີ້ ຢູ່ນຳກັນສອງຄົນ. ເອີ ສອງຄົນ. ເອີ ເພິ່ນນັ້ນມີເມຍແລ້ວນີ້ ຂອງເພິ່ນນີ້. ອໍ ນ້ອງຊາຍຫຼ້າແລ້ວນີ້. ເອີ ຜູ້ນີ້ລະມີເມຍ ຂ້ອຍບໍ່ມີ ໝົດແລ້ວ ດິນດອນຫວຽດລະເອົາໄປ. ເອີ ໃສບ່ອນເຈົ້າ? ບ່ອນຂ້ອຍຫັ້ນແຫຼະ. ເອີ ຫັ້ນ ໃສ? ນີ້ ນີ້ ນີ້. ເອີ ນີ້ແຫຼະ ອັນນີ້ບ່ອນ. ເອີ ໂອ້ ນີ້ແຫຼະ. ເອີ ນີ້ ມຶງເປີດປະຕູກັນ ມັນມືດຫຼາຍນະ. ໂອ້ ນັ່ງ ໂອ້ ນີ້ລະ ຜ້າຫົ່ມນີ້ ຜ້າຫົ່ມ ປາໂທ້ ຜ້າຫົ່ມນີ້ ບໍ່ ດອກຫຍັງ ນັ່ງ ນັ່ງອ້າຍ ເອົາ ນັ່ງເລີຍ ນັ່ງກໍນັ່ງ ນີ້ພວກເດັກນ້ອຍເຂົາເຮັດແບບນີ້ ຈະໄດ້ສົ່ງໃຫ້ຫຍັບ ເປັນຄົນນັ່ງນຳເພິ່ນ. ອັນນີ້ ບ່ອນນອນອ້າຍແງັດບໍ່? ແມ່ນໂດຍ. ອໍ ຜ້າຫົ່ມອີ່ຫຍັງມີຢູ່ບໍ່? ນີ້ແຫຼະ ນີ້ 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 ໃສ່ອັນ ອັນເສື້ອ ອັນນີ້ເສື້ອປູກໍບໍ່ມີ ບໍ່ມີແລ້ວ ໝົດຍາມແລ້ວ. ເສື້ອນຸ່ງກໍມີບໍ່ອ້າຍ? ບໍ່ມີແລ້ວ ນີ້ແຫຼະ ນີ້ບໍ່? ຜ້າຫົ່ມ ຜ້າຫົ່ມ. ໂອ້ ນັ່ງເບິ່ງ ນັ່ງ ນັ່ງ ນັ່ງອ້າຍນະ ນັ່ງ ນັ່ງ. ໂອ້ ຂໍອະໄພອ້າຍເດີ. ໄດ້ຊັກຢູ່ບໍ່ນີ້? ຊັກແລ້ວ ມັນບໍ່ອອກ ໝົດແລ້ວ. ໃສ່ຈັກສະຕະວັດນີ້ນີ້ ເຫິງແລ້ວ. ເອົາອາການຍິ່ງບໍ່ລຸ ບໍ່ລຸອີກແລ້ວ. ກະບໍ່ອ້າຍ ອ້າຍ ຈັກປີແລ້ວນີ້. ອ້າຍແມັດ ອີຫຍັງນີ້ນີ້? ຜ້າຫົ່ມນີ້ກະ ເຄື່ອງ ເຄື່ອງ ເຄື່ອງເກົ່າແກ່. ຖົງໂຕນີ້ຈັກປີແລ້ວຈະໃສ່? ຫຼາຍປີແລ້ວກະຖົງນີ້. ອໍ ແຕ່ມັນເປັນອັນນີ້. ໂອ້ ເພິ່ນນີ້ໃສ່ໄດ້ດີເດ້ ປະຢັດ. ອ້າຍບໍ່ໄດ້ຊັກ ກະເປົາທະຫານ? ບໍ່ ບໍ່ໄດ້ຊັກ. ອໍ ນີ້ແຫຼະ ກະເປົາທະຫານບໍ່? ທະຫານແຫຼະ ເຂົ້າໃຈ. ສົງໄສວ່າອ້າຍບໍ່ມີແຟັບສະບູເນາະ. ເກັບໄວ້ຈັກປີແລ້ວນີ້? 3 ປີ ກໍຮອດດຽວນີ້ຈະໄດ້ວ່າ ແຕ່ເປັນທະຫານເດ້. ອໍ 20 ກວ່າປີແລ້ວ. 20 ປີແລ້ວ ໄດ້ແລ້ວ ແມ່ນແຫຼະ ອາມານເຈີແລ້ວ ແຕ່ຂ້ອຍອອກທະຫານ. ອໍ ນີ້ແຫຼະ. ທຸກຄົນເບິ່ງຜ້າຫົ່ມຂອງອ້າຍ ປະຕິວັດມາດົນ. ດົນນີ້ ຜ້າຫົ່ມຜືນດຽວ ແລ້ວກໍສາດ ສົງໄສວ່າ ຜືນໜຶ່ງຄືກັນ. ສົງໄສວ່າລາວບໍ່ມີແຟັບຊິຊັກເນາະ. ແມ່ນໆ. ອັນນີ້ມັນກໍ ໂອ້ ໂອ້ ສົມ ສົມ ອ້າຍນຸ່ງແຕ່ລະວັນບໍ່ອ້າຍ? ຮະ? ບໍ່ໄດ້ຊັກແລ້ວ ຄິດວ່າຝົນບໍ່ຕົກ ແລ້ວຝົນຕົກ ມັນຄ່ອຍໂປຍຝົນ. ເບິ່ງອ້າຍ ຊົງຫັ້ນ ຊົງນີ້ບໍ່ເປັນ. ໂອ້ ອັນນີ້ຊົງນີ້ ກໍຍັງໜັກ. ມັນຂຶ້ນເຊື້ອລາແລ້ວຫັ້ນ. ໂອ້ ອ້າຍເອີຍ. ໂອ້ຍ ນີ້ໄດ້ມີ ພິລຶກອີ່ຫຼີອ້າຍເອີຍ. ສາມາດ ຫຼືວ່າຢາກຊ່ວຍເພິ່ນເບິ່ງຕິເຄື່ອງຂອງ. FC ເດີ. ຖ້າວ່າຜູ້ໃດໄດ້ເບິ່ງວິດີໂອນີ້ເນາະ ຝາກກຳລັງໃຈໃຫ້. ເອົາກະ ມື້ນີ້ແຫຼະມາພໍ້ເພິ່ນເດ້. ແມ່ ທຸກຄົນເບິ່ງ ເຫັນເຂົາເຈົ້າຖ່າຍວິຖີຊີວິດເພິ່ນ. ມີຢາລະປະກົມກັນລະໄລ. ນີ້ ຈັບເບິ່ງ ຈັບ ຈັບ ອ້າຍຈັບ. ໂອ້ ຜ້າຫົ່ມເພິ່ນ. ນີ້ແຫຼະຜ້າຫົ່ມ ລະອ້າຍ ແລະຢາກຖາມອ້າຍ ຍາມລະດູໜາວບໍ່ໜາວປານໃດບໍ່ອ້າຍນອນ? ກະ ໜາວບໍ່? ຖືວ່າບໍ່ໜາວກໍໜາວຫັ້ນແຫຼະ ໜາວຫັ້ນແຫຼະ ມັນກໍພັດ. ແມ່ນໆ ລົມພັດ. ໃສ່ໝອນໂຕນີ້ບໍ່? ໝອນ. ໂອ້ ຫໍ່ຖົງຢາງ. ໝອນຖົງຢາງ. ບໍ່ຫໍ່ມັນເຫ່ຍໜຽວ. ໂອ້ ແມ່ງກະທົງນີ້ ເບົາແງັດເປັນຄົນຕະຫຼົກ ເບົາແງັດ ແຕ່ວ່າກະເຫັນໃຈຊີວິດຂອງເພິ່ນ. ນີ້ ຊີວິດທີ່ໜ້າສົງສານ. ແຕ່ສະໄໝໃດນີ້? ມັນຫຼາຍຈັກປີ ແລ້ວ ສະໄໝສຸຮົບ ແຕ່ວ່າ ບໍ່ ແຕ່ກີ້ຍັງແມ່ຂ້ອຍ ມັນຄືເຄື່ອງໃນຄວາຍ. ນີ້ແລ້ວ ເບິ່ງ ເບິ່ງ. ໂອ້ ຂະໜາດ ເຫິງແລ້ວຫຼາຍປີ. ເຈົ້ານີ້ ໂອ້ ຮັກສາມູນເຊື້ອ. ມູນເຊື້ອ ແຕ່ສະໄໝປະຕິວັດ ປະຕິວັດເຮົາຄັກອາຍຕິ. ຍັງແມ່ຂ້ອຍເດ້ນີ້ ໄປຫົ່ມນີ້ ຄັກເດ້ ນີ້ ເສື້ອໂຕນີ້ກໍຍັງ ຍັງ. ອ້າຍກໍຮັກສາແຕ່ດົນແລ້ວເນາະ ອ້າຍເນາະ. ມູນເຊື້ອ. ເສື້ອໂຕນີ້ບໍ່? ສົງໄສຄືຊິບໍ່ມີຫັ້ນແຫຼະ. ແມ່ນໆ. ຄວາມຈິງເພິ່ນກໍຢາກໃຊ້ອັນແນວໃໝ່ໆ ບໍ່ແມ່ນທີລະນິດ. ແມ່ນ. ແຕ່ວ່າບາງເທື່ອຄ່ອນຂ້າງ ມັນມີໜູແຫຼະ ຈົບ. ຮະ ໜູແຫຼະ. ໂອ້ ມີໜູອີກ ຂຶ້ນນອນກັບໄອ້ແງກ. ໜູຂຶ້ນມາຢູ່ເທິງບ່ອນ. ໂຕນີ້ເດ້. ໂອ້ ເສື້ອ ຫວຽດໃຫ້. ເສື້ອຫວຽດໃຫ້. ໄປຈົນອ້າຍເອີຍ ພິລຶກອ້າຍເອີຍ. ສົມມຸດມີ FC ຊ່ວຍໃຫ້ນີ້ ອ້າຍກໍຊິໃສ່ຢູ່ບໍ່ເສື້ອ? ເສື້ອໂຕນີ້ບໍ່? ບໍ່ ຄັນມີ FC ຊື້ມາໃຫ້ ອ້າຍຊິໃສ່ຢູ່ບໍ່? ໃສ່ຢູ່ດອກ ບໍ່ວ່າບໍ່ໃສ່. ອ້າຍເບິ່ງທາງນີ້ຕິ. ຢາກໄດ້ເງິນນັ້ນແຫຼະ. ອ້າຍເບິ່ງທາງນີ້ຕິ. ເບິ່ງກ້ອງ ເບິ່ງກ້ອງນະ. ສົມມຸດຕົວຢ່າງ ອັນມີພີ່ໆ FC ເພິ່ນຊື້ ອັນສົ່ງເສື້ອມາໃຫ້ ອ້າຍກໍຊິໃສ່ຢູ່ບໍ່? ໃສ່ ແຕ່ວ່າຄັນວ່າຜູ້ໃດວ່ານີ້ຊະ ຂ້ອຍຊິເວົ້າທາງ FC ຫັ້ນ ຖ້າວ່າຜູ້ໃດສັດທາເລື່ອງເສື້ອເລື່ອງຂອງແນວນີ້ ໃຫ້ເງິນກໍເອົານະ. ໃຫ້ ເພິ່ນບໍ່ເອົາດອກເສື້ອ ເວົ້າແນວນັ້ນ ເພິ່ນນະ ໃຫ້ FC ເອົາເສື້ອກໍໄດ້. ເງິນນັ້ນເພິ່ນຢາກໄດ້ ພໍສັດທາຊິໄຖນານະ ບໍ່ມີນະ ຊິຊື້ນ້ຳມັນນ້ຳມົກ. ຂໍອະໄພ ຂໍອະໄພເດີທຸກຄົນ. ແນວນັ້ນທາງ FC. ຄັນ ອັນນີ້ຈະແມ່ນ ອ້າຍງັດ ແມ່ນ ອັນນີ້ຈະແມ່ນບ່ອນຢູ່ບ່ອນນອນຂອງອ້າຍເນາະ. ໂດຍ ໂດຍ ແຕ່ວ່ານ້ອງຢາກຖາມອັນ ໂຕນັ້ນນີ້ ວິຖີຊີວິດຂອງອ້າຍ ອັນເຂົ້າກິນມີຢູ່ບໍ່? ເລື່ອງ ເປີດໜ້ອຍໜຶ່ງ. ເຄື່ອງຂ້ອຍ ເຄື່ອງອ້າວແຈ້ງກະ ນີ້ແຫຼະ ເຄື່ອງຫຍັງອີກບາດນີ້? ໂອ້ ນີ້ໝວກອາມານໃຫ້ ກໍເລີຍໂນຈັດການ ຂ້ອຍປະຢັດ ໝວກທະຫານ ໃສ່ ໃສ່ ໃສ່ເລີຍ ໃສ່ເບິ່ງ ຂ້ອຍປະຢັດໄວ້ແລ້ວ ຂ້ອຍບໍ່ໄດ້ໃຊ້ ໂອ້ ໝົດໂນບາຍ ໂນເຮັດ ໂອ້ ໃສ່ເລີຍ ບໍ່ຕ້ອງຖອດ ໃສ່ເລີຍ ເອົາໃນຕີກາງເບິ່ງ ເອົາ ບໍ່ມີຫຍັງ ເອົາ ເບົາແງກນີ້ຕະຫຼົກດີນະ ເບົາແງກ ເຄື່ອງຂ້ອຍ ຖ່າຍຢູ່ຕະຫຼອດ ແມ່ນເຕັມ ໝວກນີ້ສວຍ ນີ້ເຂົາກໍສວຍ ໂອ້ ອ້າຍກໍມີໝວກທະຫານບໍ່? ມີໝວກຫວຽດ ຫວຽດທະຫານ ເພິ່ນໃຫ້ບໍ່? ໃຫ້ ຊ່ວຍເດ້ ນີ້ກໍຊ່ວຍກັນ. ຢູ່ທາງໃນຫັ້ນມີຫຍັງແດ່ອ້າຍ? ຢູ່ ຊິມີຫຍັງ ມີແຕ່ເຄື່ອງຂອງນັ້ນແຫຼະ ຊົງເສື້ອ ໝວກເນາະ ໂຄມຫັ້ນ ຈະແມ່ນໂຄມໄຟບໍ່? ນີ້ໆ ໂຄມ ອໍ ກໍຍັງເປີດໄດ້ຢູ່ບໍ່ອ້າຍ? ໄດ້ແລ້ວ ຫຸງໄດ້ ສາກແລ້ວ ອໍ ເອົາໄວ້ ບໍ່ເປີດກໍໄດ້ຊັ້ນ ບໍ່ເປີດກໍໄດ້ ເອົາເຄື່ອງຕົວໃໝ່ ຕົວນີ້ ເບິ່ງກ່ອນ ຊົງເສື້ອນີ້ ຢາ ມີຢາບໍ່? ມັນ ຢາ ຢາຫຍັງຫັ້ນ? ຢາ ຢາໝ່ອງບໍ່? ຢາໝ່ອງຫັ້ນນະ ຢາຂອງ ຖ້າເວລາອ້າຍເຈັບເປັນເນາະ. ໂດຍ ແມ່ນລະ ຈັກໜ້ອຍເຮົາເຮັດໃຫ້ ບໍ່ມີຫຍັງ ນີ້ກໍມີດ ຊິມີຫຍັງ ມີດເກົ່າແກ່ເກັບຂອງ ນີ້ຈະແມ່ນ ເກົ່າແກ່ບັດ ເກົ່າລະ ມີດທີ່ເຂົາເຈົ້າຖິ້ມບໍ່ຈັກ ເຂົາຖິ້ມແລ້ວ ຂ້ອຍເກັບບໍ່ໄດ້ ຊິເຮັດຄັນມັນເລີຍລືມເຮັດ ຫຼາຍວຽກເລີຍບໍ່ທັນ ມື້ນີ້ປະເລີຍ. ອີຫຍັງຢູ່ນີ້? ຢູ່ນັ້ນກໍມີແຕ່ສະບູ ສະບັງ ເອົາ ເກັບມ້ຽນ ເກັບມ້ຽນບັດນີ້ ຖືວ່າບ່ອນນອນບ່ອນຢູ່ຂອງເພິ່ນກໍຂາດເຂີນ ໃຊ້ແຕ່ຂອງເກົ່າ ຢູ່ບ່ອນນອນຂອງ ຕາມເຮົາສັງເກດເບິ່ງນີ້ ເຄື່ອງທີ່ເພິ່ນນອນເພິ່ນຢູ່ນີ້ ແບບວ່າລັກສະນະຄືເຄື່ອງແບບເຂົາເຈົ້າຖິ້ມເນາະ. ເຮົາກໍເຫັນອົກເຫັນໃຈເພິ່ນ ເປັນຄົນທີ່ຍາກຈົນ ບໍ່ມີລູກບໍ່ມີເມຍ ເມຍກໍບໍ່ມີ ຢູ່ນຳນ້ອງ ເບິ່ງທາງນັ້ນເອກນັ້ນແຫຼະ ໄປ ອັນນີ້ທາງເຮືອນຄົວເພິ່ນ. ຕອນນີ້ກໍຄືອ້າຍເງັດເພິ່ນພາໃຫ້ເບິ່ງວິຖີຊີວິດບ່ອນຢູ່ບ່ອນກິນຂອງເພິ່ນເນາະ ຈະມີເຂົ້ານ້ຳຕຳປາ ກະຍັງບໍ່ທັນຮູ້ ຕອນນີ້ໃຫ້ອ້າຍໃຫ້ເບິ່ງ ນີ້ແຫຼະ ນີ້ແຫຼະ ອັນນີ້ຈະແມ່ນຫວດໜຶ້ງເຂົ້າບໍ່? ຫວດໜຶ້ງ ຈັກສະໄໝລະ? ອັນນີ້ຫວດໂຕນີ້ອ້າຍຊື້ບໍ່? ຊື້ແລ້ວ ຫຼືວ່າເຂົາໃຫ້ບໍ່? ໄປຂໍນຳເຂົາບໍ່? ຂໍ ອໍ ກໍຂາດແລ້ວນີ້ ອໍ ບໍ່ມີ ໂອ້ ໄໝ້ເລີຍ ຢາກເບິ່ງນີ້ ສົງໄສນີ້ສຸມໄຟແຫ້ງ ແຫ້ງໄຟ ມີຫວດ ແຕ່ວ່າເຂົ້າກິນມີຢູ່ບໍ່? ບໍ່ມີແລ້ວ ໝົດ ຈັ່ງໃດບໍ່ມີຫວດເຂົ້າກິນບໍ່ມີ ຊິເຮັດແນວໃດກິນ? ຫາຂໍໝູ່ໃຫ້ດຳກະທົງ ດຳທົງ ດຳກຳນີ້ເນາະ ດຳກຳນີ້ກໍມາໃສ່ຊະນີ້ ອໍ ມາຫຸງ ອໍ ມາໜຶ້ງຢູ່ນີ້ ໃສ່ເຂົ້າກິນນະ ມີຢູ່ບໍ່? ກໍບໍ່ມີແລ້ວ ນີ້ ສ່ຳນີ້ ນີ້ ເຂົ້າອ້າຍຂໍບໍ່? ຂໍ ອໍ ອັນນີ້ຈະແມ່ນເຂົ້າເປືອກ ເຂົ້າເປືອກນີ້ ເຂົ້າຂອງໝູ່ ເຂົ້າສານບໍ່ມີບໍ່? ບໍ່ມີນີ້ ຍຳ ອໍ ມັນຕົ້ນເຄີຍກິນຢູ່ບໍ່? ກິນ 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 ກິນຄືກັນ ແຕ່ວ່າເມົາແຫຼະ ກິນໄດ້ ເມົາ ເມົາເດ້ ເບິ່ງ ເບິ່ງໜ້ອຍ ບໍ່ເມົານະ ຄືຢູ່ບ້ານເຮົາແລ້ວກິນມັນຕົ້ນ ກິນມັນຕົ້ນ ແຕ່ວ່າຕົ້ມສຸກນີ້ບໍ່ເມົາ ຖ້າວ່າກິນດິບຫຼາຍນີ້ມີໂອກາດເມົາ ເຮົາອັນມັກຈະກິນດິບຢູ່ນີ້ ເຂົາບໍ່ສຸກ ເມົາແລ້ວເມົາ ເຂົາວ່າແຊບ ເວລາຫິວແຮງ ຫິວແຮງນັ້ນແຫຼະ ແມ່ນແຫຼະ ມັນຫິວເລີຍ ມັນມີຫຍັງແຫຼະ ເຂົາເອີ້ນວ່າ ບຳລຸງຫັ້ນນະ ເຂົາວ່າ ບໍ່ໄດ້ ກິນດິບຫຼາຍນີ້ບໍ່ດີ ເຂົາວ່າ ກິນສຸກມັນຈຶ່ງດີ ແມ່ນແຫຼະ ຄັນວ່າມັນກໍບໍ່ມີ ອ້າຍກໍໄດ້ອົດເຂົ້າຢູ່ບໍ່? ອົດແລ້ວ ບໍ່ມີ ບໍ່ໄດ້ກິນ ອົດປະມານຈັກມື້ອ້າຍ? ມື້ໜຶ່ງຫຼືສອງມື້ ມາຂໍອີກ ມາຂໍອີກ ໝູ່ໃຫ້ອີກ ເກືອເປັນວ່າຊິກິນກໍມີຢູ່ບໍ່? ກໍບໍ່ມີຄືກັນ ມີແຕ່ຂໍໝົດນະ ຂໍໝົດ ອໍ ຂອງພີ່ນ້ອງຫັ້ນແຫຼະມາຊ່ວຍມາໃຫ້ ແລ້ວກະພໍ່ແມ່ ອ້າຍຂໍອະໄພເດີທີ່ຖາມເພິ່ນ ເພິ່ນໃຫຍ່ ເຮົາເປັນເດັກນ້ອຍ ແຕ່ວ່າມື້ນີ້ເຮົາຊິພາສຳພາດມາສຳພາດໃຫ້ທຸກຄົນເບິ່ງເນາະ ທຸກຄົນຟັງວິຖີຊີວິດຂອງອ້າຍແງດເນາະ ແມ່ນ ແລ້ວກະອັນພໍ່ແມ່ອ້າຍ ອັນປະອັນອ້າຍອັນຈັກປີແລ້ວ? ນີ້ໄດ້ຫວ່າງນີ້ແລ້ວ ລາວເສຍຢູ່ນີ້ ໃໝ່ໆ ຢູ່ ໃໝ່ໆ ນີ້ ເສຍໃໝ່ ໆ ແມ່ເຮົາມັນປະ ພໍ່ແຕ່ເຫິງ ພໍ່ແຕ່ເຫິງແລ້ວປະ ຕ່ວ່າອ້າຍກໍບໍ່ມີລູກເມຍນະ? ບໍ່ມີແລ້ວ ແມ່ນ ໂດຍ ບໍ່ມີແລ້ວ ເພາະວ່າ ແຕ່ຄວາມຈິງຫັ້ນ ອ້າຍກໍຢາກໄດ້ເມຍຢູ່ບໍ່? ກໍບໍ່ປານໃດແຫຼະ ເລື່ອງລູກເມຍໝົດແລ້ວ. ແມ່ນ ແຕ່ຄວາມຈິງເຮົາຢາກໄດ້ ແຕ່ວ່າເຮົາຊິບໍ່ມີນະ. ບໍ່ມີແລ້ວ ບໍ່ຢາກແລ້ວ. ເທື່ອອ້າຍກໍ ແມ່ນ ໂດຍ ເນາະ ແມ່ນ ອັນລະນີ້ລະຄືເຫັນລະ ນີ້ກໍພີ່ນ້ອງ ນ້ອງຂ້ອຍແຫຼະ. ນ້ຳມາໃຊ້ກໍມີຢູ່ບໍ່? ບໍ່ມີເດ້ລະ ມີແຕ່ນ້ຳຫ້ວຍນ້ຳຮ່ອງແນວນີ້. ອາໄສຂອງອ້າຍອັນລະຫັ້ນ ນ້ຳກະພຸຍຫັ້ນ ຂອງອ້າຍເຮືອນຫຼັງນັ້ນ ເພິ່ນກໍເວົ້າເລື້ອຍໆແລ້ວ ຈະບໍ່ມີ ຈະເປັນ ອາໄສນຳເພິ່ນ. ຫວ່າງນຳເພິ່ນ ຫວ່າງເຊົ້າອ້າຍກໍໄດ້ກິນເຂົ້າຢູ່ບໍ່? ບໍ່ ບໍ່ໄດ້ກິນນີ້ ອົດເອົາ. ຍັງບໍ່ທັນກິນເຂົ້າເຊົ້າ. ຍັງ ຍັງບໍ່ທັນກິນນີ້. ຍັງ ຕອນນີ້ກໍ 11 ໂມງແລ້ວ ຍັງບໍ່ທັນກິນເຂົ້າເຊົ້າ. ຍັງ. ແມ່ນໆໆ. ຍັງ ຫັ້ນໄອ້ນ້ອງຂ້ອຍມາ ເພິ່ນນັ້ນກິນຢູ່ຫັ້ນແຫຼະ ແລ້ວ ດຽວນີ້ເພິ່ນບໍ່ກິນ. ຖ້າສົມມຸດວ່ານ້ອງບໍ່ໃຫ້ອັນອ້າຍຢູ່ນີ້ນີ້ ອ້າຍຊິຢູ່ໃສອີກ? ບໍ່ເປັນ ເອົາ ສົມມຸດນະ ສົມມຸດວ່າມີວັນໃດວັນໜຶ່ງ ມີອ້າຍກັບອັນນ້ອງຂອງອ້າຍຫັ້ນຖືກໃຫ້ກັນ. ແມ່ນ. ສົມມຸດວ່າ ສົມມຸດ ມັນບໍ່ແມ່ນຄວາມຈິງ ອັນນີ້ເຮົາສົມມຸດ. ແມ່ນແຫຼະ. ຖ້າວ່ານ້ອງຊາຍຂອງອ້າຍບໍ່ໃຫ້ອ້າຍຢູ່ ແມ່ນ ອ້າຍຊິໄປຢູ່ໃສ? ມີແຕ່ຫາຢູ່ເຮັດວຽກເທົ່ານັ້ນ ທາງບ້ານອື່ນ. ໄປເຮັດວຽກຈັ່ງໃດໄດ້ ອ້າຍເຖົ້າແລ້ວ. ບາງທີ ແຕ່ຂໍເອົາເລີຍເນາະ. ຂໍເອົາແລ້ວ ຢູ່ນຳເພິ່ນ ເພິ່ນກໍຊິບໍ່ຄຽດ ກັນລາວມັນ ຄືທີ່ບໍ່ໜັກບໍ່ໜາ. ດີກັນ ແນວນັ້ນ ອັນນີ້ ຖາມຊື່ໆ. ແມ່ນ ຖືກໆ. ກໍມີມື້ອ້າຍອົດເຂົ້າເປັນທິດມີຢູ່ບໍ່? ມີຄືກັນ ມື້ບໍ່ໄດ້ກິນ ມັນບໍ່ມີ ບໍ່ແມ່ນວ່າບໍ່ຢາກ. ແມ່ນ. ບັດນີ້ນ້ອງກໍບໍ່ໄດ້ກິນຫັ້ນນະ ໂດຍໆ ກໍອົດນຳກັນແລ້ວຢູ່ຫັ້ນ ບໍ່ເປັນເສຍຫາຍໄປ. ຊີວິດປະຈຳວັນເຈົ້າເຮັດຫຍັງ? ປະຈຳວັນບໍ່ມີເລີຍ. ທຸກວັນນີ້ເຈົ້າເຮັດວຽກຫຍັງ? ວຽກບໍ່? ແຕ່ໄປຍ່າງຂໍເນາະ. ຍ່າງຂໍຂອງໝູ່ແຫຼະ ບໍ່ມີຫຍັງ ມີແຕ່ຂໍເຂົ້າ. ເພາະວ່າອ້າຍກໍເຖົ້າເນາະ ເຂົ້າປ່າເຂົ້າດົງກໍບໍ່ໄດ້. ບໍ່ໄດ້ ຍອມແລ້ວ. ເຮັດອີຫຍັງກໍບໍ່ໄດ້ນະ ເຈັບເປັນນີ້ ນີ້ກໍເປັນປະດົງອີກ. ເປັນຫຍັງນີ້ອ້າຍ? ເປັນປະດົງ. ປະດົງປະດອນນີ້ເຕັມຕີນເຕັມມື ຍ່າງບໍ່ໄດ້ນີ້. ມັນຂັດ ຄືເຈັບເລີຍ ແຕ່ກະດູກກະເດືອນ. ເຮົາກໍເບົາຫຍັງ ກໍບໍ່ມີຫຍັງການຕອບແທນ. ແມ່ນ ມີແຕ່ມາຣີວິວໃຫ້ທຸກຄົນເບິ່ງ ໂດຍ ເນາະ ວິຖີຊີວິດອ້າຍ. ໂດຍ ແມ່ນລະ. ເພາະວ່າສົງສານເບິ່ງນີ້ແຫຼະ ໂດຍລວມແລ້ວ ນີ້ແຫຼະ. ເຮົາສອງຄົນກໍມາ ອອກມາຈາກໂຮງພະຍາບານ ຫຼືວ່າໂຮງໝໍນີ້ແຫຼະ. ແມ່ນລະ. ແຕ່ ເຮົາກໍປິ່ນປົວແຫຼະ ເຈັບໄຂ້ ມີຄົນໃນໝູ່ບ້ານເຂົາວ່າອ້າຍຢູ່ນີ້. ໂດຍ ແມ່ນລະ. ເຂົາວ່າອ້າຍກໍ ດີແຫຼະມາ ບຸນສຸມັນ. ແລ້ວສິ່ງທີ່ອ້າຍຕ້ອງການສຸດ ຢາກໄດ້ສຸດຕອນນີ້ນີ້ ຢາກໄດ້ຫຍັງ? ທີ່ຢາກໄດ້ບໍ່? ກະແນວກິນແນວຢາກນັ້ນແຫຼະ. ເຂົ້າເນາະ ຈະເປັນເຂົ້າເນາະ ເຂົ້າ ເປັນຂອງກິນເນາະ. ຂອງກິນ ເປັນຂອງກິນ. ຫຼັກໆກໍເງິນເນາະ ສຳຄັນທີ່ສຸດ. ເງິນ ນີ້ລະຄືເຫັນນີ້ ນີ້ ນີ້ແຫຼະ ບໍ່ມີນີ້ ຊິຊື້ມານີ້ ກວດ ບໍ່ມີເງິນເດ້. ໝົດອີ່ຫຼີເງິນ ບໍ່ມີ ຕັ້ງບໍ່ມີ ບໍ່ມີເງິນນັ້ນແຫຼະ ຄືເຫັນນັ້ນແຫຼະ ບໍ່ໄດ້ຕົວະແຫຼະ. ນີ້ ບາງເຊົ້າ ເຮັດກໍບໍ່ໄດ້ແລ້ວນະ ຍອມລະ. ນັ້ນແຫຼະ FC ເຫັນ ຕົ້ນ ເອົາ ນັ້ນແຫຼະ. ເອົາ ຕອນນີ້ພວກເຮົາກໍໄດ້ມາຮູ້ຈັກກັບບ່າວເງັດ. ໂດຍ ແມ່ນລະ. ໄດ້ມາເບິ່ງເທິງເຮືອນເທິງຊານ ຫຼືວ່າບ່ອນນອນບ່ອນຢູ່ຂອງເພິ່ນ ໄດ້ຮູ້ຈັກຫຼາຍຢ່າງ. ໂດຍ ແມ່ນ. ເພິ່ນກໍໄດ້ເລົ່າມາຊີວິດການເປັນຢູ່ຂອງເພິ່ນ ແລະ ເຮົາກໍບໍ່ມີຫຍັງຊິຕອບແທນ. ແມ່ນ. ແຕ່ຊິສົ່ງກຳລັງໃຈໃຫ້ບ່າວເງັດ ໂດຍ ແລະ ຊິມອບເງິນຈຳນວນເລັກນ້ອຍ. ແມ່ນ. ບ່າວເງັດມີເທົ່າໃດ ເຮົາຊິເບິ່ງໃນຖົງມີຢູ່ບໍ່? ໂອ້ ຕອບແທນໃຫ້ອ້າຍ ເຮົາກໍຊິບໍ່ມີລະ ເຮົາເບິ່ງກ່ອນ ໃຊ້ໄດ້ເງິນທາງໃດ. ເອົາ ຊິມອບໃຫ້ອ້າຍໄປຊື້ ນີ້ ອີ່ຫຍັງທີ່ອ້າຍຢາກໄດ້ຫັ້ນແຫຼະ. ນີ້ ທີ່ຈຳເປັນສຸດໆ. ຈຳເປັນເຂົ້ານັ້ນແຫຼະ. ເອົາ ໂດຍ ຊິມອບໃຫ້ອ້າຍ 100,000 ກີບ. ໂດຍ ສາທຸ. ຮັບເງິນກ່ອນ. ເອົາ ເອົາ ອ້າຍ ເອົາ. ຂອບໃຈ ຂອບໃຈ ບຸນ. ບ່າວເປືອກບໍ່ມີເງິນ ເພາະວ່າບ່າວເປືອກເຂົ້າໂຮງພະຍາບານດົນ. ແມ່ນ. ມອບໃຫ້ ເຮົາກໍບໍ່ມີເງິນຄືກັນ ແຕ່ວ່າມາເບິ່ງຊີວິດອ້າຍເປັນຕົ້ນ. ເອົາ ກັບຕົວນີ້ພໍໄດ້ແກ້ໄຂຊີວິດ ແກ້ໄຂສ່ຳນີ້ໄປກ່ອນ. ແມ່ນລະ ແມ່ນ. ແລ້ວກໍຕອນເຮົາໃຫ້ ນັບເບິ່ງເທົ່າໃດ ນີ້ຫວາ? ນັບເບິ່ງອ້າຍ. ນັບເບິ່ງ ນັບເບິ່ງ. ນີ້ກໍ ຄູ່ຢູ່ບໍ່ເງິນ 30 ດຽວນີ້ ແສນ 30 ແສນ 35,000 35,000 ເບົາຫຍັບລາວໃຫ້ແສນໜຶ່ງ ເຮົາ 35,000 ແນວວ່າເພິ່ນເວົ້າ ເພິ່ນເຂົ້າໂຮງພະຍາບານບໍ່ມີເງິນ ບັດນີ້ແມ່ນ ໂດຍ ນ້ອງຕື່ມ 5,000 ອີກ ໂດຍ ສາທຸ ນີ້ນ້ອງເມືອຕື່ມນ້ຳມັນຍັງເຫຼືອ 20,000 ກີບ ສາທຸ FC ເດີ ໃຫ້ລ່ຳໃຫ້ລວຍເດີ FC ໂຊກດີ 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 ໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງ ໃຫ້ໄດ້ເງິນໄດ້ຄຳ ລ່ຳລວຍເດີ FC ສາທຸ ບໍ່ເປັນຫຍັງ ບໍ່ເປັນຫຍັງ ອີຫຍັງ ແນວນັ້ນເດີ ມີແຕ່ໄປຊື້ອີຫຍັງທີ່ອ້າຍຢາກໄດ້ ແມ່ນ ຊື້ມາໃຊ້ ຊື້ເຂົ້າກິນເດີອ້າຍ ເຂົ້າກິນ ສິ່ງທີ່ຈຳເປັນສຸດໆ ຫັ້ນແຫຼະ ເຂົ້ານັ້ນແຫຼະ ບໍ່ມີ ປະເພດເກືອແປ້ງນົວນີ້ແຫຼະ ແມ່ນແຫຼະ ເກືອຫຍັງ ສ່ຳໃດວ່າມັນພໍນີ້ແຫຼະ ເລື່ອງເກືອໝາກພິກນີ້ພໍແລ້ວສ່ຳນີ້ ແຕ່ເຂົ້າອັນຕິ ແມ່ນໆ ເຂົ້າ 600,000 ບໍ່ໄດ້ເດ້ ເຂົ້າເດ້ ແພງແຫຼະ FC ເລື່ອງເຂົ້ານີ້ຢາກຍາກແຫຼະ ມັນບໍ່ຢາກໄດ້ດອກ ເຂົ້າສ່ຳນີ້ ແມ່ນ ຄວາມຈິງເຮົາກໍຢາກຊື້ເຂົ້າໃຫ້ ແຕ່ວ່າມັນບໍ່ມີ ໂດຍ ແມ່ນໆ ມີນ້ຳໃຈສ່ຳນີ້ມາປະກອບສ່ວນ ຂອບໃຈ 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 ແລະ ສຳລັບຈຸດປະສົງທີ່ພວກເຮົາມາວັນນີ້ກໍໜ້າຊິຈົບລົງຢູ່ນີ້ ໂດຍ ແມ່ນລະ ມີແຕ່ອ້າຍກໍສູ້ຕໍ່ໄປ ແມ່ນ ເຮົາກໍຊິມາເບິ່ງມາສຳພາດເບິດສ່ຳນີ້ແຫຼະ ໂດຍ ແລ້ວກໍ FC ທ່ານໃດທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ ສຳລັບຄລິບນີ້ ຖ້າວ່າມີນ້ຳຈິດນ້ຳໃຈ ຢາກຊ່ວຍເຫຼືອໃຫ້ບ່າວແງັດ ກໍສາມາດຕິດຕໍ່ໄດ້ທາງເຟສບຸກຂອງຂ້ອຍ ໂດຍ ແລະ ມີຫຍັງຂ້ອຍຊິມາຊ່ອຍເຫຼືອອີກ. ການເວົ້າອັນນີ້ເປັນການເວົ້າແບບ ອັນຜູ້ໃຫຍ່ໃຈບຸນທີ່ມີ ອັນແນວຄິດຢາກຊ່ວຍເຫຼືອ ມາຊ່ວຍເຫຼືອ ແຕ່ວ່າຜູ້ໃດບໍ່ມີກໍບໍ່ເປັນຫຍັງ ໃຈສັດທາ ສັດທາ ອັນນີ້ຖືວ່າໃຈສັດທາ ຖືວ່າຄືວັດວາແຫຼະ ຜູ້ໃດວ່າ FC ຜູ້ສັດທາຫັ້ນກໍຊ່ວຍ ກໍບໍ່ວ່າຫຍັງດອກ ຄັນບໍ່ມີກໍບໍ່ວ່າ ຜູ້ໃດມີກໍຊ່ວຍກັນ ຖືວ່າເປັນການດີ ແມ່ນ ການດີ ເພິ່ນເວົ້າມາຫັ້ນແຫຼະ ແມ່ນແລ້ວ ແນວນັ້ນແຫຼະ ກໍບໍ່ເປັນຊິເວົ້າແລ້ວ ໝົດແລ້ວ ເບິດສ່ຳນັ້ນເນາະ ໝົດສ່ຳນັ້ນ ໂດຍ ສາທຸ ໝົດແລ້ວ ຄຳວ່າສັດທາກໍໝົດແລ້ວ ສ່ຳພະອາຈານນັ້ນແຫຼະ ສັດທາ.